ເດືອນກ່ອນໄດ້ພາທຸກທ່ານມາເບິ່ງວ່າມີໂຄງການກຳລັງເກີດຂຶ້ນເນາະ ກົງກັນຂ້າມກັບສູນການຄ້າພາກຊັນ ກໍຄືເປັນຄອນໂດທີ່ວ່າສູງ ແລ້ວກໍເປັນຄອນໂດເນາະທີ່ໃຫຍ່ໃຈກາງເມືອງອີກໜຶ່ງຈຸດເນາະ ທີ່ມີຄວາມສູງ 130 ແມັດນັ້ນເອງເນາະ ແລະ ຢູ່ໃນນີ້ກໍຄືວ່າຄົບວົງຈອນນັ້ນເອງເນາະ. ມື້ນີ້ມາຮູ້ສຶກວ່າເຫັນຫຼັງຈາກທີ່ຕອກເສົາເຂັມແລ້ວຂຶ້ນເປັນຫານທີໜຶ່ງແລ້ວເດ້ທຸກທ່ານເນາະ. ສັງເກດເບິ່ງໄປ ເພິ່ນເຮັດວຽກ 24 ຊົ່ວໂມງເດ້ເນາະ ເປັນອີກໜຶ່ງການລົງທຶນຂອງຊາວຕ່າງຊາດເນາະ ເຊິ່ງຊື່ວ່າ ເຊິ່ງໂປວັນນັ້ນເອງເນາະ ມາຈາກຮົງກົງ ແລ້ວກໍເປັນອີກໜຶ່ງໂລເຄຊັນເດ້ ຢູ່ທີ່ຖະໜົນຄູວຽງເນາະ. ນີ້ລະກົງກັນຂ້າມກັບສູນການຄ້າພາກຊັນນັ້ນເອງ. ແລ້ວຢູ່ໃນນີ້ກໍຈະແມ່ນເປັນຈຸດໂຊໃນສ່ວນຂອງໂຄງການທີ່ເອີ້ນວ່າລາວເຊັນເຕີ ກໍຄືຖັດຕໍ່ຈາກນີ້ໄປ ໂຮງແຮມຖັດຕໍ່ຈາກນີ້ໄປເນາະ. ຢູ່ນີ້ແມ່ນເພິ່ນຈັດວາງສະແດງໃນສ່ວນຊື່ຂອງໂຄງການເດີທຸກທ່ານ. ບໍ່ແນ່ໃຈວ່າເພິ່ນອະນຸຍາດໃຫ້ເຮົາເຂົ້າໄປເບິ່ງທາງດ້ານໃນບໍ່? ດຽວຈະພາທຸກທ່ານຍ່າງເຂົ້າມາເບິ່ງເນາະ ວ່າເຂົ້າມາເບິ່ງໄດ້ບໍ່? ອໍ ໄດ້ຢູ່ເນາະ. ນີ້ເດ້ ເພິ່ນຈັດວາງສະແດງສຳລັບໂຄງການ. ອັນນີ້ມັນເປັນໂມເດວຕົວຢ່າງເນາະ ສຳລັບໂຄງການລາວເຊັນເຕີເນາະ ທີ່ຢູ່ຖະໜົນຄູວຽງເນາະ ທີ່ຕໍ່ຖັດຈາກສູນການຄ້າພາກຊັນໄປ. ນີ້ເປັນປະມານນີ້ເລີຍເນາະ ລັກສະນະຂອງໂຄງການຂອງເພິ່ນ ກໍຈະມີຢູ່ສອງອາຄານໃຫ້ທຸກທ່ານ. ອັນນີ້ເຮົາຈະເຫັນເນາະ ໃນສ່ວນຂອງຖະໜົນຄູວຽງ ເປັນປະມານນີ້. ອັນນີ້ຈະເປັນຮູບແບບໂມເດວເນາະ ທາງດ້ານໜ້າ. ສະບາຍດີ. ອໍ ໂດຍ ພໍດີເຫັນເພິ່ນຂຽນວ່າລາວເຊັນເຕີ ແລ້ວເຫັນໂຄງການເພິ່ນສ້າງຢູ່ຫັ້ນ ໂດຍ ກໍເລີຍຍ່າງເຂົ້າມາເບິ່ງ. ໂດຍ ໄດ້. ອ້າຍມາຈາກ ອັນ ອ້າຍເປັນອິນຟູບໍ? ໂດຍ. ອໍ ໂດຍ ຍິນດີເລີຍ. ອັນ ດຽວ ຂໍອະນຸຍາດເດີເຈົ້າ. ຖ່າຍກ່ອນກໍໄດ້ ຖ່າຍກ່ອນກໍໄດ້ ແລ້ວເຮົາຈະແນະນຳຕາມຫຼັງ. ທຸກທ່ານ ໃນສ່ວນນັ້ນກໍຄືຈະເປັນຮູບແບບ ແລ້ວກໍເປັນລັກສະນະເນາະ ຂອງໂຄງການຂອງເພິ່ນ ກໍຖືໄດ້ວ່າເປັນໂຄງການທີ່ວ່າໃຫຍ່ທີ່ສຸດເນາະ ໃນ ສປປ ລາວ ໃນປັດຈຸບັນນີ້. ເຂົາເຈົ້າວ່າເປັນອີກໜຶ່ງໂລເຄຊັນໄດ້ແຫຼະເນາະ ທີ່ຈະເສີມໃນເລື່ອງຂອງວິວທິວທັດໃນອະນາຄົດເນາະ ຂອງຕົວເມືອງຂອງເຮົາ ແລ້ວກໍເປັນເປົ້າໝາຍຂອງການລົງທຶນຂອງຊາວຕ່າງຊາດ ແລະ ທີ່ເຂົ້າມາລົງທຶນນັ້ນເອງ ລະລວມເຖິງອາຄານທີ່ພັກ ແລ້ວກໍລວມເຖິງສູນການຄ້າ ແລ້ວກໍເລື່ອງອະສັງຫາຕ່າງໆນັ້ນເອງເນາະ. ອັນນີ້ກໍເປັນອີກໜຶ່ງໂລເຄຊັນເດ້ ທີ່ເຮົາມາແລ້ວກໍເຫັນ ຂ້າພະເຈົ້າຮູ້ສຶກວ່າຄວາມໄວເນາະ ຂອງການສ້າງກໍຖືວ່າສົມຄວນເດ້ເນາະ ສຳລັບຈຸດນີ້ຂອງໂຄງການຂອງເຊິ່ງໂປວັນນີ້ເນາະ ທີ່ມາຈາກຮົງກົງ ແລ້ວກໍທີ່ພາທຸກທ່ານເຂົ້າໄປເບິ່ງເມື່ອກີ້ນີ້ ກໍແມ່ນອີກຖັດຕໍ່ຈາກນີ້ໄປໜ້ອຍໜຶ່ງເນາະ. ອັນນີ້ຈະແມ່ນເປັນຫ້ອງຂາຍ ຜູ້ໃດຈະມາເບິ່ງເນາະ ກ່ຽວກັບລາວເຊັນເຕີ ກໍມາເບິ່ງໄດ້ເນາະ. ແລະ ຖັດຕໍ່ໄປນັ້ນກໍຈະເປັນຫ້ອງຂາຍເນາະ ຂອງໃນສ່ວນຂອງເຊິ່ງໂປວັນນັ້ນເອງ. ກໍຈະຕໍ່ຈາກຕົວນີ້ໄປໜ້ອຍໜຶ່ງ ໄປໃນສ່ວນຂອງເສັ້ນທາງຂອງທາງດ້ານນັ້ນເດີທຸກທ່ານເນາະ ທາງຟາກຂອງທາງດ້ານນັ້ນ. ເຮົາກໍຍັງມີອີກຫຼາຍໆໂຄງການເນາະ ທີ່ດຳເນີນຢູ່ ແລ້ວກໍຈະມີຢູ່ໃນສ່ວນຂອງໃກ້ໆກັນກັບສວນເຈົ້າຟ້າງຸ່ມ ກໍຈະມີອີກໜຶ່ງໂຄງການຄືກັນເດ້ເນາະ ທີ່ກຳລັງດຳເນີນຢູ່ໃນປັດຈຸບັນນີ້. ອັນນັ້ນກໍຈະເປັນອາຄານທີ່ພັກອາໄສ ສ່ວນຫຼາຍເກີດຂຶ້ນຢ່າງໄວເນາະ ໂດຍສະເພາະແມ່ນເສັ້ນທາງແຖວແຄມຂອງ ບໍ່ວ່າຈະເປັນອາພາດເມັນ ເປັນໂຮງແຮມນີ້ແມ່ນເກີດຂຶ້ນຫຼາຍທີ່ສຸດເລີຍເນາະ ໃນປັດຈຸບັນນີ້. ດຽວຊິພາທຸກທ່ານມາສຳຜັດ ແລ້ວກໍມາເບິ່ງບັນຍາກາດໃນປັດຈຸບັນ ແລ້ວກໍທົດລອງໄປເບິ່ງເນາະ ໃນເລື່ອງຂອງການເດີນທາງດ້ວຍສາທາລະນະເນາະ ເດີນທາງໃນຮູບແບບສາທາລະນະໃນນະຄອນຫຼວງວຽງຈັນຂອງເຮົາໃນປັດຈຸບັນນີ້ ໂດຍສະເພາະແລ້ວທີ່ເພິ່ນກຳລັງໂປຣໂມດ ແລ້ວກໍຍັງຢູ່ໃນຊ່ວງທີ່ວ່າຍັງຂີ່ຟຣີຢູ່ ກໍຄືແມ່ນເປັນລົດເມ BRT ເນາະ ຊິພາທຸກທ່ານອອກຈາກຕະຫຼາດເຊົ້າເນາະ ກໍຄືຢູ່ທີ່ຖະໜົນຄູວຽງດັ່ງກ່າວນີ້ເນາະ ໄປໃນສ່ວນທີ່ເອີ້ນວ່າສວນເຈົ້າຟ້າງຸ່ມເນາະ ນັ່ງລົດເມ BRT ໄປເດີທຸກທ່ານເນາະ. ອັນນີ້ຖືໄດ້ວ່າເປັນເຂດຈຸດສອງສູນການຄ້າເນາະ ໃຈກາງເມືອງທີ່ສຸດແລ້ວເນາະ. ອັນນັ້ນກໍແມ່ນພາກຊັນ ຖັດຕໍ່ໄປນັ້ນກໍຈະແມ່ນເປັນນາກາເນາະ ທາງດ້ານນັ້ນ ຖືໄດ້ວ່າເປັນໂຊນ ເປັນພື້ນທີ່ຈຸດໃຈກາງຂອງທາງຕົວເມືອງ. ອັນຖັດຕໍ່ມາທາງດ້ານນັ້ນກໍຈະແມ່ນທີ່ເອີ້ນວ່າວຽງຈັນລາຍເຊັນເຕີເນາະ. ອັນນີ້ຈະແມ່ນເປັນຫ້ອງຂາຍຂອງຮົງກົງເນາະ ເຊິ່ງໂປວັນນັ້ນເອງ ທາງໃນສ່ວນຂອງທາງດ້ານນັ້ນ. ດຽວວິດີໂອໜ້າ ດຽວຊິພາທຸກທ່ານເຂົ້າໄປເບິ່ງພາຍດ້ານໃນ ໃນຂອງໂຄງການຂອງເພິ່ນ ເພາະວ່າໂຄງການຫ້ອງຂາຍເພິ່ນຢູ່ນີ້ເນາະ ແລ້ວກໍ ການກໍ່ສ້າງໂຄງການແມ່ນຖັດຕໍ່ຈາກນັ້ນໄປ. ຕອນນີ້ກໍຄືໄດ້ວ່າຝົນຕົກ ແລ້ວກະແດດເນາະ ຢູ່ໃນນະຄອນຫຼວງວຽງຈັນ ບັນຍາກາດກໍມີການສະຫຼັບ ມື້ໜຶ່ງບາງຄັ້ງກໍມີສອງລະດູກໍມີເດ້ທຸກທ່ານ. ອັນນີ້ແລງໆ ມື້ນີ້ກໍເປັນວັນສຸກເດ້ ຄ້າຍໆປະມານນີ້ ຊິເຂົ້າ 4 ໂມງແລ້ວເນາະ ອາກາດກໍເຢັນໆເນາະ ຜູ້ຄົນກຳລັງເລີກວຽກ ການສັນຈອນ ການດຳລົງຊີວິດຂອງຜູ້ຄົນຢູ່ນີ້ກໍຖືໄດ້ວ່າເປັນແບບນີ້ເລີຍເນາະທຸກທ່ານ ກໍບໍ່ເຖິງຂັ້ນວ່າຜູ້ຄົນຫຼາຍເນາະ ກໍຈະເປັນພາບບັນຍາກາດທີ່ຄ່ອນຂ້າງວ່າຈະແບບ ເຮົາກໍຈະເຫັນເນາະ ໄປເລື້ອຍໆນະທຸກທ່ານເນາະ. ແດດຮ້ອນເດ້ນີ້ ນີ້ຈະເປັນການເຊື່ອມເຂົ້າກັນລະຫວ່າງສອງອາຄານເນາະ ວຽງຈັນເຊັນເຕີກັບວຽງຈັນໄລເຊັນເຕີ ແລ້ວທາງນັ້ນກໍຈະແມ່ນເປັນໂຮງແຮມເດ້ເນາະ ເພິ່ນເປີດໃຫ້ເຂົ້າພັກໃຫ້ອາໄສແລ້ວເນາະ ໃນສ່ວນຂອງທາງນີ້. ຍ່າງເຂົ້າມາທາງນີ້ ຝັ່ງໂຮງແຮມໃຈກາງເມືອງ ຕຶກທາງດ້ານຫຼັງນັ້ນຈະແມ່ນເປັນໂຮງແຮມ. ມາຕະຫຼາດເຊົ້າເຫັນຕຶກຂຽວໆນີ້ຈະແມ່ນເປັນອາຄານຂອງຜູ້ໂດຍສານນະທຸກທ່ານເນາະ ສະຖານີລົດເມສາຍໃຕ້ນັ້ນເອງ. ແລ້ວອັນຖັດຕໍ່ມາອອກທາງດ້ານນອກນີ້ຈະແມ່ນເປັນສະຖານີລົດເມ BRT ນີ້ ດຽວຊິພາທຸກທ່ານມາຂຶ້ນລົດເມ BRT ຈາກຕະຫຼາດເຊົ້າ ຈະໄປໃນສ່ວນຂອງສວນເຈົ້າຟ້າງຸ່ມເນາະ ໄປໃນທາງດ້ານຈຸດນັ້ນ ອອກຈາກຈຸດນີ້ໄປ ກໍຖືວ່າ ໂອ້ ໄກເຕີບຢູ່ໄດ໋ທຸກທ່ານເນາະ. ດຽວມານັ່ງລົດເມດ່ວນໄປນຳກັນເດີທຸກທ່ານ ຂ້າມທາງເນາະ. ນີ້ສະຖານີຈະແມ່ນຢູ່ທາງດ້ານນີ້ເລີຍ ໃກ້ໆກັນນີ້ເນາະ. ຕໍ່ໜ້າໄປ ປັດຈຸບັນແລ້ວກໍຕໍ່ໜ້າໄປເນາະ ການເດີນທາງກໍຖືໄດ້ວ່າສະດວກຂຶ້ນເນາະ ແລ້ວກໍການໄປການມາກໍໄດ້ ກໍຮູ້ສຶກວ່າມັນໂອເຄຂຶ້ນເນາະ ຈາກແຕ່ເດີມຫຼາຍເທົ່າ. ອັນນີ້ຈະແມ່ນເປັນສະຖານີຢູ່ທີ່ຕະຫຼາດເຊົ້າ ຖ້າວ່າທ່ານຊິໄປອອກໄປອັນປະຕູໄຊກໍໄປໄດ້ເນາະ ຈາກຈຸດນີ້. ອັນນີ້ມັນຂາຍປີ້ນີ້ ປະຈຳຢູ່ນີ້. ອັນນີ້ເປັນທາງອອກເນາະ. ອັນນີ້ຈະມີເປັນຈໍ LED ເນີ້ຍ ເພິ່ນຈະໂຊຂໍ້ມູນເນາະ ຂໍ້ມູນໃຫ້ເຮົາ. ບໍ່ແນ່ໃຈວ່າເພິ່ນຊິໄປບໍ່. ເປັນ BRT A ເນາະ ກໍຄືລົດຍັງບໍ່ທັນໄດ້ອອກ ຈອມເຈົ້າຟ້າງຸ່ມ ມະຫາວິທະຍາໄລແຫ່ງຊາດເນາະ ໄປຫາຈອມເຈົ້າຟ້າງຸ່ມນັ້ນເອງ. ລົດຍັງບໍ່ທັນໄດ້ມາ ຖ້າເຮົາຊິໄປ ເຮົາຕ້ອງມາຢືນລໍຖ້າຢູ່ຟາກທາງດ້ານນີ້. ຟາກທາງນັ້ນກໍຄືລົດຊິອອກໄປທາງອັນລຸ່ມພຸ້ນເນາະ ກໍຄືຈະມາຖ້າຢູ່ຟາກທາງດ້ານນີ້ ແຕ່ວ່າຍັງບໍ່ທັນເຫັນລົດມາເທື່ອ. ນີ້ລົດມາແລ້ວເນາະ. ອັນນີ້ເພິ່ນມາຕັ້ງແຕ່ທາງຕະຫຼາດເຊົ້າເນາະ ທີ່ຈະໄປສວນເຈົ້າຟ້າງຸ່ມ. ມາແລ້ວ ມາແລ້ວ. ອອກຈາກສະຖານີຕະຫຼາດເຊົ້າ ມຸ່ງໜ້າໄປສະຖານີສວນເຈົ້າຟ້າງຸ່ມເໜືອເນາະ ຕາມຖະໜົນສຸພານຸວົງນັ້ນເອງ. ເປັນເສັ້ນທາງເອີ້ນວ່າຫຼັກເນາະ ໃນຕົວເມືອງຂອງເຮົາອີກໜຶ່ງເສັ້ນທາງເນາະ ເພາະວ່າມັນຈະຜ່ານຈຸດສະຖານທີ່ທ່ອງທ່ຽວ ແລ້ວກະຜ່ານຈຸດແລນມາກໃຈກາງນະຄອນຫຼວງວຽງຈັນເດີທຸກທ່ານ. ດຽວຈະພາທຸກທ່ານມານັ່ງ ແລ້ວກະໄປສຳຜັດບັນຍາກາດນຳກັນເດີທຸກທ່ານ. ແລ້ວກໍເປັນອີກໜຶ່ງເລື່ອງລາວເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ເຫັນພາບບັນຍາກາດໄດ້ ເພາະວ່າເສັ້ນທາງເສັ້ນນີ້ເນາະ ຈະຜ່ານຈຸດສະຖານທີ່ທ່ອງທ່ຽວທີ່ສຳຄັນໃນນະຄອນຫຼວງວຽງຈັນເນາະ ບໍ່ວ່າຈະເປັນຫໍພະແກ້ວ, ວັດສີສະເກດ ແລ້ວກໍເສັ້ນທາງຜ່ານວັດອົງຕື້, ວັດມີໄຊເນາະ ແລ້ວກໍຈຸດແລນມາກແຄມຂອງນັ້ນເອງເນາະ. ເພາະວ່າເປັນຈຸດເປົ້າໝາຍທີ່ເຮົາຈະເດີນທາງ ແລ້ວໃນຂອບເຂດພື້ນທີ່ແຖວນັ້ນເນາະ ກໍຈະໃກ້ກັນກັບສີຫອມ, ໃກ້ກັນກັບຕະຫຼາດແຄມຂອງເນາະ. ຜ່ານມາທາງນີ້ຢູ່ທ່ານ ອັນນີ້ຈະແມ່ນຈຸດແຍກ ສີ່ແຍກເນາະ ຂອງສ່ວນຂອງວັດສີສະເກດເນາະ ແລ້ວກະໃນສ່ວນຂອງຫໍພະແກ້ວ ແລ້ວກະໂຮງໝໍມະໂຫສົດນັ້ນເອງ. ນີ້ມັນກະຈະແລ່ນຜ່ານຕັດເສັ້ນທາງເສັ້ນນີ້ມາ. ໃນປັດຈຸບັນນີ້ເນາະ ຖືວ່າເປັນການແລ່ນລົດເມ BRT ຫຼືວ່າລົດເມດ່ວນເຕັມລະບົບເລີຍທຸກທ່ານ. ຕັ້ງແຕ່ສະຖານີຈຸດເລີ່ມຕົ້ນກໍຄືດົງໂດກເນາະ ຈຸດສິ້ນສຸດກໍແມ່ນສະຖານີ ເໜືອຂອງເຈົ້າຟ້າງຸ່ມ ແລ້ວກະຈຸດເລີ່ມຕົ້ນກໍແມ່ນສະຖານີໃຕ້ເຈົ້າຟ້າງຸ່ມເນາະ ໄປຮອດສະຖານີດົງໂດກນັ້ນເອງເນາະ ດ້ວຍຜ່ານເສັ້ນທາງຈຸດສາຍຫຼັກຂອງຕົວເມືອງຂອງເຮົານັ້ນເອງ. ກໍເປັນອີກໜຶ່ງການໃຫ້ບໍລິການເນາະ ລົດເມສາທາລະນະໃນນະຄອນຫຼວງວຽງຈັນຂອງເຮົາ. ປັດຈຸບັນນີ້ກໍຍັງຢູ່ໃນຊ່ວງຂອງການຂີ່ຟຣີຢູ່. ທ່ານໃດທີ່ຈະມາຂຶ້ນມານັ່ງກໍຈະແມ່ນຂີ່ຟຣີເດີທຸກທ່ານ. ຈຸດນີ້ເນາະ ກໍຈະແມ່ນເຮົາຈະຜ່ານທາງດ້ານໜ້າເນາະ ຂອງທຳນຽບປະທານປະເທດ ແລ້ວຈະສັງເກດເຫັນວ່າຈະມີເປັນໄຟແດງສະເພາະເນາະ. ກໍຄືບໍ່ໄດ້ໝາຍຄວາມວ່າຈະມາຮອດແລ້ວຜ່ານຕະຫຼອດເລີຍເນາະ ທັງສີ່ແຍກສາມແຍກທຸກທ່ານເນາະ. ກໍຈະມີຈຸດຈອດສາມແຍກສີ່ແຍກເນາະ ແລ້ວກໍຈຸດທີ່ມີໄຟແດງສະເພາະນັ້ນເອງເດີທຸກທ່ານ. ນີ້ກໍຈະມີເສັ້ນທາງເນາະ. ຂ້າພະເຈົ້າມັກບັນຍາກາດເນາະ ຂອງເສັ້ນທາງດັ່ງກ່າວນີ້ ເຮັດໃຫ້ເຮົາໄດ້ເຫັນຄວາມສວຍງາມເນາະ ຂອງສອງຂ້າງທາງເລີຍ. ເຫັນຕົ້ນໄມ້ສີຂຽວ ເຫັນພາບບັນຍາກາດຂອງຮູບແບບວິຖີຊີວິດ ແລ້ວກະຮູບແບບເສັ້ນທາງໃນລາວເຮົາເນາະ. ໄດ້ເຫັນພາບບັນຍາກາດແບບນີ້ນີ້ ເປັນເສັ້ນທາງທີ່ວ່າສວຍງາມອີກໜຶ່ງເສັ້ນໄດ໋. ຖ້າວ່າໃນອະນາຄົດເນາະ ເພິ່ນກໍຈະມີແຜນຢູ່ແລ້ວເນາະ ໃນການນຳເອົາສາຍໄຟລົງດິນ, ແຕ່ວ່າປັດຈຸບັນນີ້ກໍຍັງເທື່ອ. ເຮົາຈະເຫັນວ່າເພິ່ນມີການຕັດແຕ່ງກິ່ງຕົ້ນໄມ້ໃຫຍ່ເນາະ. ຕົ້ນໄມ້ໃຫຍ່ດັ່ງກ່າວນີ້ກໍແມ່ນມີອາຍຸຫຼາຍສິບປີແລ້ວເນາະທຸກທ່ານເນາະ, ເປັນຕົ້ນໄມ້ໃຫຍ່ເກົ່າແກ່ຂອງເສັ້ນທາງດັ່ງກ່າວ ແລ້ວກໍເປັນເສັ້ນທາງປະຫວັດສາດໃນແຕ່ສະໄໝກ່ອນເນາະ, ຕັ້ງແຕ່ຫຼາຍສິບປີແລ້ວທີ່ເພິ່ນມີການປັບປຸງເສັ້ນທາງດັ່ງກ່າວນີ້ນະທຸກທ່ານ. ແມ່ນຕອນທີ່ເພິ່ນເຮັດຄອງລະບາຍນ້ຳເນາະ ຂອງເສັ້ນທາງ ແມ່ນເພິ່ນໄປຂຸດເຈີເນາະ ເຂດຂອງສິ່ງກໍ່ສ້າງເກົ່າເນາະ. ຂ້າພະເຈົ້າເຄີຍມີຮູບຢູ່ເນາະ ໃນເສັ້ນທາງເສັ້ນນີ້ ຢູ່ແຖວໃກ້ກັນກັບວັດອິນແປງ ໃກ້ກັບວັດອົງຕື້ນັ້ນເອງ. ທາງດ້ານໜ້ານັ້ນກໍຈະແມ່ນເປັນໂຮງແຮມຂະໜາດໃຫຍ່ເດ້ ຜ່ານຈຸດເສັ້ນທາງຂອງລົດເມ BRT ແລ້ວກໍແມ່ນອາເມຊອນເນາະ ນ້ຳພຸນັ້ນເອງ. ກໍຈະຜ່ານນ້ຳພຸເນາະ ເປັນກິໂລແມັດທີ 0 ໃນນະຄອນຫຼວງ. ນີ້ ອັນນີ້ກໍຄືເປັນເສັ້ນທາງໃຊ້ຮ່ວມກັນລະຫວ່າງທາງລົດເມດ່ວນເນາະ ກັບລົດສາທາລະນະເນາະ. ເພິ່ນກໍຈະມີເລນສະເພາະໄດ໋ທຸກທ່ານເນາະ, ສະເພາະລົດ BRT ກໍຈະມີເລນໜຶ່ງ, ລົດສາທາລະນະທົ່ວໄປກໍຈະມີເລນໜຶ່ງ. ແລ້ວໃນເດືອນ 2 ຜ່ານມາເນາະ ກໍໄດ້ມີການປັບປ່ຽນເສັ້ນທາງການນຳໃຊ້ຮູບແບບໃໝ່ເນາະ ໃນຕົວເມືອງ ໃຫ້ແບບມີເສັ້ນທາງສະເພາະເນາະ ລົດທົ່ວໄປທີ່ນຳໃຊ້ ກໍແມ່ນເພິ່ນຈະມີການປັບຕັ້ງວ່າເກົ້າເສັ້ນທາງນະ ໃນຂອບເຂດຂອງຕົວເມືອງຂອງເຮົາເນາະ ສຳລັບການເດີນທາງນັ້ນ. ຍາມຕອນແລງໆນີ້ ມາຍ່າງເສັ້ນທາງເສັ້ນນີ້ເນາະ ມາຍ່າງຊົມບັນຍາກາດ ມາທ່ຽວນີ້ ແຖວນີ້ຈະເຕັມໄປດ້ວຍຮ້ານກິນດື່ມ ຮ້ານບັນເທີງນີ້ ແຖວນີ້ຈະຫຼາຍເດ້ທຸກທ່ານ. ອັນນີ້ເສັ້ນທາງເສັ້ນນີ້ ທາງອີກຟາກດ້ານໜຶ່ງນະ ກໍຈະແມ່ນເປັນວັດມີໄຊເດ້ທຸກທ່ານ. ແຖວນີ້ຈະມີສາມວັດທີ່ດັງໆເລີຍ ມີວັດມີໄຊ, ວັດອົງຕື້ ແລ້ວກໍວັດອິນແປງ ແລ້ວກໍລວມເຖິງວັດໄຫໂສກເນາະທຸກທ່ານ. ສຳລັບເສັ້ນທາງເສັ້ນນີ້ນີ້ ແຕ່ກ່ອນນີ້ມີຕົ້ນໄມ້ໃຫຍ່ເນາະ ແລ້ວຫຼັງຈາກເພິ່ນມີການສ້າງເສັ້ນທາງເສັ້ນນີ້ເນາະ ປັບປຸງເນາະ ເພິ່ນກໍໄດ້ມີການຕັດຕ່ອງກິ່ງເນາະ. ປັດຈຸບັນນີ້ກໍຖືໄດ້ວ່າກຳລັງແຕກກິ່ງໃໝ່ນະ ພາບບັນຍາກາດທີ່ວ່າສວຍງາມເລີຍທຸກທ່ານເນາະ ສຳລັບເສັ້ນທາງເສັ້ນນີ້. ອັນນີ້ຈະແມ່ນເປັນແລວເນາະ ຂອງລົດເມ BRT ເນາະ ທີ່ແລ່ນຜ່ານເສັ້ນທາງເສັ້ນນີ້ເນາະ ທີ່ຈະເຂົ້າໄປຫາສະຖານີປາຍທາງ ກໍຄືແມ່ນສວນເຈົ້າຟ້າງຸ່ມເໜືອ. ແລ້ວເຮົາຈະເຫັນໄດ້ວ່າຕະຫຼອດແລວເນາະ ເພິ່ນກໍຈະໄດ້ນຳເອົາເປັນເຫຼັກກັ້ນເນາະ ເຫຼັກກັ້ນເພື່ອເປັນທາງຍ່າງເນາະ. ເພິ່ນກໍໄດ້ມີການສ້າງປັບປຸງໃຫ້ມີເປັນທາງຍ່າງໄວ້ສະເພາະເລີຍເດີທຸກທ່ານເນາະ. ເຮົາກໍຈະບໍ່ສາມາດຈອດລົດໄດ້ເນາະ. ປັດຈຸບັນນີ້ຈະເຫັນວ່າເສັ້ນທາງເສັ້ນນີ້ລະແມ່ນເພິ່ນໄດ້ຫ້າມເນາະ ຫ້າມບໍ່ໃຫ້ມີການຈອດລົດ ເພາະວ່າແລວເລນອີກເລນໜຶ່ງເນາະ ແມ່ນເປັນເລນຂອງລົດທົ່ວໄປ. ເຮົາຈະສັງເກດເບິ່ງທາງດ້ານໜ້ານີ້ ຈະມີປ້າຍບອກເນາະທຸກທ່ານ ປ້າຍບອກສະເພາະເລີຍວ່າເລນນີ້ແມ່ນສະເພາະລົດທົ່ວໄປແລ່ນ ແລ້ວກະເລນນີ້ເນາະ ແມ່ນລົດຂອງ ສະເພາະລົດເມ BRT ແລ້ວກະຈຸດແຍກຕ່າງໆນະ ເພິ່ນກໍຈະບອກນີ້. ອັນນີ້ຈະແມ່ນເປັນໄຟແດງຂອງລົດເມ BRT ເດີ. ຈະສັງເກດເຫັນເສັ້ນທີ່ເພິ່ນແຕ້ມນີ້ເນາະ ເຮົາເບິ່ງນີ້ຄືຊິສັບສົນເນາະ ແຕ່ວ່າຖ້າເຮົາມາເຮັດຕົວຈິງແລ້ວ ມັນກໍບໍ່ໄດ້ສັບສົນໃຫ້ທຸກທ່ານເນາະ. ກໍຈະໄປງ່າຍໆເນາະ ກໍໄປຕາມເສັ້ນຕາມແລວເລີຍ ຈະໄປຕາມເລນຂອງຕົວເອງນັ້ນແຫຼະເນາະທຸກທ່ານ ກໍຈະຈື່ງ່າຍໆເນາະ. ຂ້າພະເຈົ້າທຳອິດກໍວ່າຈະສັບສົນນະ ແຕ່ວ່າພໍເຮົາມານຳໃຊ້ຕົວຈິງ ມາແລ່ນຕົວຈິງ ມັນກໍບໍ່ໄດ້ຍາກ ບໍ່ໄດ້ອັນນັ້ນເນາະ ຖ້າໄປຕາມເລນຂອງຕົນເອງເນາະທຸກທ່ານ. ອອກນອກຈາກຈຸດນີ້ເນາະ ໄປຮອດສະຖານີເຈົ້າຟ້າງຸ່ມເໜືອທຸກທ່ານ. ຈຸດນັ້ນນະ ກໍຈະມີໃນສ່ວນຂອງທີ່ພັກໂຮງແຮມເນາະ ແລ້ວກໍສິ່ງກໍ່ສ້າງໃໝ່ໆນະ ທີ່ກຳລັງເກີດຂຶ້ນເນາະ. ອັນນີ້ກໍຈະມີເປັນສະຖານີຄືກັນເດ້ທຸກທ່ານເນາະ ສະຖານີທາງຟາກກໍມີ. ຖ້າວ່າເຮົາຊິໄປສວນເຈົ້າຟ້າງຸ່ມ ມານັ່ງຖ້າຢູ່ສະຖານີກໍໄດ້ເຊັ່ນກັນເນາະ ທີ່ເຮົາຈະໄປຕຶກໃຫຍ່ໆເນາະ ຟາກທາງກ້ຳຊ້າຍມືນັ້ນ ຈະແມ່ນເປັນຂອງທະນາຄານ LDB ເນາະ ທະນາຄານພັດທະນາລາວ ສຳນັກງານໃຫຍ່ຂອງເພິ່ນເນາະ ຢູ່ທີ່ນະຄອນຫຼວງ. ສັງເກດເນາະວ່າຖ້າເປັນເລນສະເພາະເນາະ ກໍຈະມີເປັນລູກສອນບອກ ແລ້ວກໍຈະມີເປັນຕົວໜັງສືບອກ ແລ້ວກໍຈະມີແຕ້ມເສັ້ນສີເຫຼືອງກັບເສັ້ນທີ່ເປັນພື້ນສີຟ້າເນາະ ສະເພາະເລີຍ. ນີ້ຜ່ານຈຸດນີ້ມາເນາະ ອອກມາທາງດ້ານສວນທາງດ້ານນີ້ ແລ້ວກໍຈະລ້ຽວທາງກ້ຳຊ້າຍເນາະ ກໍຄືຈະອອກໄປໃສ່ສະຖານີທາງດ້ານໜ້ານັ້ນເອງເນາະ. ອັນນີ້ກໍຄືເປັນພາບບັນຍາກາດເນາະ ເປັນເລື່ອງລາວທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມໄດ້ເຫັນນຳກັນເນາະ ກັບເສັ້ນທາງທີ່ເອີ້ນວ່າ BRT ເພິ່ນກໍຈະເປີດໃຫ້ບໍລິການຕັ້ງແຕ່ 6 ໂມງເຊົ້າເນາະ ໄປຈົນຮອດ 22 21 ໂມງເນາະ ບໍ່ 21 ກໍ 22 ເລີຍເນາະ ຖ້າຂ້າພະເຈົ້າຈື່ບໍ່ຜິດເດີ ໃຫ້ບໍລິການເຮົາເນາະ. ນີ້ຂ້າພະເຈົ້າກໍມາຮອດສະຖານີປາຍທາງແລ້ວເນາະ. ອັນນີ້ຈະເປັນໂຮງແຮມຂະໜາດໃຫຍ່ເນາະ ຮອລິອິນນີ້ ແລ້ວກໍກັບໂຮງແຮມຄາວພາຊາ ແລ້ວກໍຈະມີສະຖານີຢູ່ໃນສ່ວນຂອງທາງດ້ານໜ້ານັ້ນເອງ. ພໍຂຽວຂີ່ຈາກຕະຫຼາດເຊົ້າເນາະ ມາລົງທີ່ສະຖານີ BRT ສວນເຈົ້າຟ້າງຸ່ມ ເສັ້ນທາງເໜືອເນາະ ເປັນສາຍ A ນັ້ນເອງ ກະກົງກັນຂ້າມກັບໂຮງແຮມຄາວພາຊາເນາະ ແລ້ວກະກົງກັນຂ້າມກັບ Royal Square ນັ້ນເອງ ແລ້ວກະຈະແມ່ນໂຮງແຮມ Holiday ເນາະ Inn ນັ້ນເອງເດີທຸກທ່ານເນາະ ກໍຄືຢູ່ນີ້ເນາະ ກໍຄືແມ່ນໃນສ່ວນທາງດ້ານນີ້ ສະຖານີລົດເມ BRT ເສັ້ນທາງລົດເມ BRT ກໍຈະຜ່ານໃນພື້ນທີ່ນີ້ ແລະ ໃກ້ໆຄຽງກັບສະຖານີແຖວນີ້ກໍຈະມີໂຮງແຮມ ອາຄານທີ່ພັກອາໄສ ແລ້ວກໍເປັນເສັ້ນທາງເນາະ ທີ່ເຮົາຈະອອກໄປໃນສ່ວນຂອງສະໜາມບິນສາກົນວັດໄຕ. ແຕ່ວ່າລົດເມ BRT ແມ່ນເພິ່ນຍັງບໍ່ທັນແລ່ນເນາະທຸກທ່ານເນາະ ໄປຮອດສະໜາມບິນສາກົນວັດໄຕເທື່ອ ແລ່ນຮອດຕັ້ງແຕ່ສວນເຈົ້າຟ້າງຸ່ມນີ້ ແລ້ວກໍໂຄ້ງກັບໄປຕະຫຼາດເຊົ້າເນາະ ແລ້ວອອກມານີ້ ຄືດັ່ງທີ່ທຸກທ່ານເຫັນແລ້ວເນາະ ພາບບັນຍາກາດທີ່ນັ່ງລົດມາ ກໍຄືສິ່ງທີ່ອຳນວຍຄວາມສະດວກໃນປັດຈຸບັນນີ້ ກໍເວົ້າເຖິງລົດທີ່ໃຫ້ບໍລິການ ແລ້ວກໍລວມເຖິງການເຂົ້າມາເນາະ ການລົງທຶນເນາະ ຂອງຊາວຕ່າງຊາດ ນັກທຸລະກິດ ເວົ້າເຖິງອະສັງຫາລິມະຊັບເນາະ ທີ່ອາຄານທີ່ພັກອາໄສ ຄືດັ່ງທີ່ທຸກທ່ານເຫັນນີ້ແຫຼະເນາະ ວ່າມີຫຼາຍເນາະ ເຂົ້າມາປັດຈຸບັນນີ້ເນາະ. ນີ້ກໍຄືເປັນອີກໜຶ່ງອາຄານເນາະ ເປັນອີກໜຶ່ງໂຮງແຮມໃນໂຊນທາງດ້ານນີ້. ຂ້າພະເຈົ້າຮູ້ສຶກວ່າມາຮອດປັດຈຸບັນນີ້ ການລົງທຶນກໍແມ່ນເພີ່ມຂຶ້ນຢ່າງໄວວາເນາະ ໂດຍສະເພາະແລ້ວເວົ້າເຖິງອາຄານທີ່ພັກອາໄສນີ້ແມ່ນຫຼາຍເດ້ ຖ້າທຽບໃນ 2 ປີທີ່ຜ່ານມາ ໃນຕອນນັ້ນກໍຖືວ່າມີຫຼາຍຢູ່ ແຕ່ກໍຍັງບໍ່ທັນໄດ້ຫຼາຍເທົ່າປັດຈຸບັນນີ້. ປັດຈຸບັນນີ້ກໍຖືໄດ້ວ່າໂຄງການຕ່າງໆເນາະ ທີ່ເຂົ້າມາລົງທຶນ ກໍໃນເລື່ອງຂອງການກໍ່ສ້າງຕ່າງໆ ກໍແມ່ນກຳລັງມີການກໍ່ສ້າງຢູ່ເນາະ ໃນປັດຈຸບັນນີ້. ໂຮງແຮມຂະໜາດໃຫຍ່ເນາະ ສຳລັບໂຮງແຮມຕົວນີ້ກໍໄດ້ ໃກ້ໆກັນເລີຍ ເປັນອີກໂຊນໂຮງແຮມໜຶ່ງ ແລ້ວກໍຈະມີຊາວຕ່າງຊາດເນາະ ຄ່ອນຂ້າງວ່າຈະເພິ່ນມາພັກ ແລ້ວກໍຈັດຫ້ອງປະຊຸມອີ່ຫຍັງກໍຄ່ອນຂ້າງວ່າຈະຫຼາຍໃນໂຮງແຮມຄາວພາຊານີ້. ຫຼາຍທ່ານກໍຈະຮູ້ຈັກກັນດີເນາະ ສຳລັບໂຮງແຮມດັ່ງກ່າວ. ດຽວຂ້າພະເຈົ້າຊິຍ່າງຂ້າມທາງໄປອີກຟາກທາງດ້ານໜຶ່ງ. ຂອບເຂດອ້ອມແອ້ມໃກ້ໆຄຽງນີ້ກໍຊິມີຮ້ານສະດວກຊື້ຫຍັງຕ່າງໆ. ນີ້ຂຶ້ນກັບບ້ານໜອງດ້ວງເດີທຸກທ່ານ. ຕໍ່ຈາກນີ້ມາຈະແມ່ນສວນເຈົ້າຟ້າງຸ່ມ ແລ້ວກໍຈະແມ່ນເປັນເສັ້ນທາງແຄມຂອງ. ແມ່ນໃຜເນາະ ມາເອົາກັບເສົາ BRT ນີ້ ໄວແທ້ເນາະ. ນີ້ແຫຼະນະ ນີ້ ອັນນີ້ກໍຖືວ່າສ້າງຂຶ້ນໄວເດ້ ເປັນອາພາດເມັນເນາະ ເປັນຄອນໂດ ເປັນໂຮງແຮມ ເປັນອາພາດເມັນຈັ່ງຊີ້ເນາະ ເພິ່ນຊິສ້າງຢູ່ໃນພື້ນທີ່ຈຸດນີ້ ຂະໜາດໃຫຍ່ນີ້ ຕາມຮູບແບບນີ້ເລີຍ ພາບຍົກຕົວຢ່າງເນາະ ຂອງໂຄງການ ເປັນການເຊື່ອມເຂົ້າຫາກັນເນາະ ລະຫວ່າງທີ່ພັກອາໄສ ແລ້ວກໍກັບເສັ້ນທາງໂຄງການຕ່າງໆ. ເຂົາເຈົ້າວ່າມັນກະເປັນສິ່ງໃໝ່ໄດ໋ເນາະ ທີ່ເຂົ້າມາ ແລ້ວກະເປັນສິ່ງທີ່ເຮົາຈະເຫັນໃນອະນາຄົດ ເພາະວ່າປັດຈຸບັນນີ້ມັນກະເກີດຂຶ້ນແລ້ວເນາະ ແຕ່ກະຍັງຢູ່ໃນເລື່ອງຂອງຂະບວນການຕ່າງໆຢູ່ ແຕ່ວ່າໃນອະນາຄົດຈັ່ງຊີ້ ເຮົາກະຈະເຫັນເປັນຮູບຮ່າງລັກສະນະເລີຍ ກະຄືຊິປະມານ 2 ປີຂ້າງໜ້າເນາະ ປະມານ ຮອດປີ 2030 ນີ້ ຂ້າພະເຈົ້າເຊື່ອວ່າມີອີກຫຼາຍສ່ວນໃນທາງລາວເຮົາ ບໍ່ວ່າຈະເປັນໃນນະຄອນຫຼວງວຽງຈັນ ຫຼື ຈະຢູ່ໃນຕ່າງແຂວງນະ ທາງເໜືອ ທາງໃຕ້ຈັ່ງຊີ້ ກໍຊິມີອີກຫຼາຍໆຢ່າງເນາະ ທີ່ມີການປ່ຽນແປງທີ່ເຮົາໄດ້ເຫັນໄວເນາະ. ການກໍ່ສ້າງກໍຖືໄດ້ໄວ ຮອດຊັ້ນທີ 7 ແລ້ວເນາະ ເຂົ້າຮອດຊັ້ນທີ 7 ແລ້ວ ຄືກັນກັບໃນຕົ້ນຄລິບທີ່ນຳສະເໜີທ່ານໄດ້ເຫັນເລີຍເນາະວ່າ ຜ່ານມາພຽງແຕ່ເດືອນດຽວເນາະ ຖືວ່າໄວອີ່ຫຼີເນາະ ສຳລັບການກໍ່ສ້າງໃນຈຸດຕ່າງໆເລີຍທຸກທ່ານເນາະ. ກໍຄືຈະມີສອງຈຸດເລີຍເນາະ ສອງອາຄານທີ່ຢູ່ຕິດກັນໃກ້ຄຽງກັນ. ຄວາມສະດວກສະບາຍເນາະ ທັງຕໍ່ໜ້າໄປ. ອັນນີ້ຈະແມ່ນເປັນສວນສາທາລະນະເຈົ້າຟ້າງຸ່ມເນາະທຸກທ່ານເນາະ ຄ້າຍໆກັນກັບແຄມຂອງ. ຍ່າງຂຶ້ນໄປພຸ້ນກໍຈະແມ່ນເສັ້ນທາງແຄມຂອງ ຈະເປັນສວນເຈົ້າອະນຸວົງເນາະ. ສ່ວນທາງນັ້ນຈະແມ່ນເປັນຫ້ອງຂາຍ ຫ້ອງຂາຍກັບໂຄງການຈະບໍ່ໄດ້ຢູ່ໄກກັນນະທຸກທ່ານ ຈະຢູ່ໃກ້ໆກັນ. ສ້າງໄວໆ ເພາະວ່າເພິ່ນເຮັດ 24 ຊົ່ວໂມງເລີຍເດ້ ສ້າງກໍໄດ້ ເປັນໂຄງການອາພາດເມັນເນາະ ການລົງທຶນເຂົ້າມາສ້າງ. ນີ້ກໍຄືເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງສະຕໍຣີເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມໃນປັດຈຸບັນນີ້. ຮູບປັ້ນຂອງເຈົ້າຟ້າງຸ່ມ ກະສັດລາວໃນອະດີດ ທີ່ເພິ່ນເຄີຍສ້າງອານາຈັກຕ່າງໆເນາະ ຂອງລາວເຮົາ. ກໍຊິເປັນປະມານນີ້ເດີທຸກທ່ານ ນຳສະເໜີໃຫ້ທຸກທ່ານໄດ້ເຫັນເລື່ອງລາວທີ່ເກີດຂຶ້ນ ແລ້ວກໍໃນຈຸດຕ່າງໆ ສິ່ງຕ່າງໆ ໃນປັດຈຸບັນນີ້ເນາະ. ກໍຄືເປັນອີກໜຶ່ງພາບບັນຍາກາດ ແລ້ວກໍເປັນອີກໜຶ່ງເລື່ອງລາວທີ່ນຳສະເໜີ. ຜິດພາດປະການໃດໃນການນຳສະເໜີ ແລ້ວກໍສິ່ງໃດເນາະທີ່ຂ້າພະເຈົ້າອາດຈະບໍ່ຄົບຖ້ວນໃນເລື່ອງຂອງການນຳສະເໜີໄປ, ທ່ານຜູ້ຊົມສາມາດຕິຊົມເຂົ້າມາເພີ່ມຕື່ມ ແລະ ແນະນຳເຂົ້າມາເພີ່ມຕື່ມໄດ້ກັບໃນວິດີໂອນີ້ ຫຼື ຢາກຈະແນະນຳເພີ່ມຕື່ມໃນຂໍ້ມູນຈຸດໃດ ຢາກຈະໃຫ້ໄປໃນພື້ນທີ່ໃດຕື່ມ ກໍສາມາດແນະນຳມາໄດ້ເດີ. ວິດີໂອນີ້ຂອບໃຈທຸກທ່ານເນາະ ທີ່ເຂົ້າມາຮັບຊົມ ແລະ ຕິດຕາມ ແລ້ວກໍຂໍຂອບໃຈທຸກກຳລັງໃຈ. ວິດີໂອໜ້າເລື່ອງລາວໃດຈະພາທຸກທ່ານໄປເບິ່ງພື້ນທີ່ໃດຕື່ມເນາະ ຕິດຕາມຕໍ່ເນາະໃນວິດີໂອຖັດໄປ. ຂອບໃຈທຸກທ່ານ ຂອບໃຈທຸກກຳລັງໃຈເດີ. ວ່າມັກຕົ້ນຊຳສາຕົ້ນນີ້ເນາະ ໃຫຍ່ໆ ງາມໆເນາະ ເປັນພື້ນທີ່ຮົ່ມເຢັນສະບາຍເລີຍໃນທາງດ້ານຈຸດນີ້. ອັນນັ້ນກໍຈະເປັນຮູບປັ້ນຊ້າງສາມຫົວເນາະ ຈຸດນີ້ ໂອ້ ງາມໆເນາະ ຂ້າພະເຈົ້າວ່າເປັນອີກສວນສາທາລະນະໜຶ່ງທີ່ວ່າງາມເລີຍ ຢູ່ໃນຈຸດນີ້.